30 ລ້ານເນາະ. ມື້ນີ້ກໍຊິເອົາມາໃຫ້ເພິ່ນ ເພື່ອໃຫ້ເພິ່ນໄດ້ຂຶ້ນໄປປິ່ນປົວຢູ່ນະຄອນຫຼວງວຽງຈັນ. ໃຫ້ໄປປິ່ນປົວເຈົ້າໃຫ້ດີໃຫ້ເຊົາເນາະ ເພື່ອກັບມາເຂົ້າໂຮງຮຽນ. ທີ່ຊ່ວຍເຫຼືອຫຼານ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າໃຫ້ໄຂ້ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເດີນທາງໄປໃສ ຂໍໃຫ້ສຸຂະພາບແຂງແຮງ ເຂັ້ມແຂງ ປອດໄພ ຂໍໃຫ້ສຸຂະພາບແຂງແຮງ. ບໍ່ແມ່ນຫຍັງ ຫຼານດີໃຈຈົນໄຫ້. ເຮົາບໍ່ເຄີຍມີຄົນມາຊ່ວຍເຫຼືອຫຼານຫຼາຍສ່ຳນີ້ ຫຼານດີໃຈຈົນໄຫ້. ສະບາຍດີ ສວມໜ້າກາກເຂົ້າໃສ່ເດີມື້ນີ້. ມື້ນີ້ກຳລັງເດີນທາງໄປຫານ້ອງຄິ ທີ່ມີຕຸ່ມເປື່ອຍ ຢູ່ບ້ານຂະຍຸ ເມືອງບົວລະພາ ແຂວງຄຳມ່ວນ. ເຊິ່ງບ່າວແສງຄຳເດີນທາງມາທາງເສັ້ນທາງເລກທີ 12 ຈາກນາກາຍມາຫາບ້ານຂະຍຸນີ້ກໍໜ້າຈະປະມານຢູ່ 150 ປະມານ 150 ກິໂລແຫຼະພີ່ນ້ອງ. ຕອນນີ້ເຮົາເດີນທາງມາເກືອບ 3 ຊົ່ວໂມງລະ ຍັງບໍ່ຮອດ. ເສັ້ນທາງສຸດໂຫດເລີຍພີ່ນ້ອງເອີຍ ຂີ້ຝຸ່ນ ແລ້ວກໍຢູ່ຫຼັງຂ້າງນີ້ລົມແຮງ ແຮງຂະໜາດ. ແຕ່ຈັ່ງໃດກໍໄປຊ່ອຍນ້ອງພີ່ນ້ອງ. ຕອນນີ້ນຳເງິນມາ 30 ລ້ານກີບ ຫຼືວ່າປະມານຈັກໝື່ນວະ 50,000 40,000 50,000 ນີ້ລະ ປະມານ 40,000-50,000 ບາດເນາະ ເພື່ອທີ່ຈະເອົາໄປມອບໃຫ້ນ້ອງເພິ່ນໄປປິ່ນປົວ. ດຽວເປັນຈັ່ງໃດ ໄປເບິ່ງນຳກັນພີ່ນ້ອງ. ເບິ່ງເສັ້ນທາງ ຍອດເລີຍ. ເອົາ ເບິ່ງແມ່ຕູ້ນີ້ເດີບາດນີ້. ໂອ້ ເອົາ ຈັ່ງໃດກໍສູ້ໆເດີ ຊິພະຍາຍາມໄປໃຫ້ໄວທີ່ສຸດ. ກຸ້ມເລີຍ ໂອ້ ຈັກເປັນແນວໃດເນາະ. ເຮົາກໍຄ່ອຍໄປກວ່ານີ້ກໍບໍ່ໄດ້ລະ. ໃຄແນ່ ແຕ່ມັນມີລົມເສັ້ນທາງນີ້ຫະ ເວລາຂີ້ຝຸ່ນຕູມມາແລ້ວແປັບດຽວມັນກໍຫາຍໄປ. ຖ້າຕອນທີ່ວ່າບໍ່ມີລົມນີ້ ໂອ້ໂຫ ຂີ້ຝຸ່ນມັນກຸ້ມຢູ່ກັບທາງນະພີ່ນ້ອງເອີຍ ລຳບາກແຮງ. ທ່ຽວທາງເສັ້ນນີ້ລະລຳບາກແຮງ. ທາງເສັ້ນນີ້ນີ້ມັນຈະອອກໄປຕົວເມືອງບົວລະພາເນາະ ຈາກຫຼັງຄັງໄປຕົວເມືອງບົວລະພາປະມານ 45 ກິໂລ. ແຕ່ວ່າ 45 ກິໂລແຫ່ງຄວາມທໍລະຫົດໃນການເດີນທາງເນາະ ໃຊ້ເວລາເກືອບຊົ່ວໂມງເຄິ່ງ ຫຼື 2 ຊົ່ວໂມງພຸ້ນແຫຼະ ເດີນທາງໄປບົວລະພາ. ເປັນໃດລະ ເສັ້ນທາງເມືອບ້ານອ້າຍ ພໍຊິຮັບອ້າຍໄດ້ບໍ່? ເມືອຢາມບ້ານຍ່າບໍ? ເມືອປານໃດລະ ຂີ້ຝຸ່ນຕຸ້ມຈົນວ່າບໍ່ເຫັນຮອດຕາ. ເດ້ໆໆ ລົດຄັນນີ້ລະມາ ລົດນີ້ລະ ຖ້າມັນມາຫຼາຍໆນີ້ ພວກລົດຈັກລົດໄຖ ຍອດລະ. ໂອ້ ເຕັມທີ່ເນາະ ຄົນທີ່ໃຊ້ຊີວິດຢູ່ປະຈຳຫັ້ນນະ. ບໍ່ແມ່ນທຳມະດາ. ພຸ້ນນະ ເຫັນບໍ່? ບໍ່ເຫັນຫຍັງເລີຍ ບໍ່ເຫັນຫຍັງເລີຍນະ. ຄັນເຮົາທ່ຽວໄປທ່ຽວມາ ເດືອນລະທີ ປີລະຫົນເດ້ນີ້ ແລ້ວເຂົາເຈົ້າໃຊ້ຊີວິດຢູ່ແບບຊີ້ເບິດປີນີ້ ຈະອຸກອັ່ງກັບຂີ້ຝຸ່ນ. ສູ້ ສູ້ໆ ຈັກໜ້ອຍກໍອາດຈະໄດ້ທາງດີລະ. ຮອດແລ້ວ ຮອດແລ້ວ. ບ້ານຂະຍຸ. ບ້ານຂະຍຸ ເມືອງບົວລະພາ ແຂວງຄຳມ່ວນ ກໍບ້ານໃຫຍ່ເດ້ ບ້ານນີ້ນະ. ເຮືອນເຂົາເຈົ້າມີແຕ່ຫຼັງບ້ານໃຫຍ່ກວ່າ. ຝັ່ງນັ້ນເປັນທົ່ງນາຄັບ ເບື້ອງຂວາມື. ສະບາຍດີ. ເອົາໄປໃສຫັ້ນນະ? ມາພີ້ກ່ອນ ມາພີ້ກ່ອນໄວ້ ອ້າຍຖາມນີ້ ພໍ່ຢູ່ເຮືອນບໍ່? ຮະ? ລູກສາວລາວ ນີ້ ໂຊນທາງນີ້ຍັງຄັກຢູ່ເດ້ນີ້ ໂຊນທາງນີ້. ລູກສາວກົກໄປແລ້ວບໍ່ ເມື່ອກີ້ນີ້ຮະ ຂີ່ລົດໄຟຟ້າຮະ? ລູກສາວກົກຜູ້ປ່ວຍຫັ້ນລະ ເປັນເອື້ອຍຂອງນ້ອງທິ. ຫວັງວ່າຄົງຊິບໍ່ມີງານອີກມື້ນີ້. ເຮືອນ ໂອ້ ຂີ້ຝຸ່ນເຕັມ. ຂີ້ຝຸ່ນສຸດຍອດເລີຍ. ສະບາຍດີເນາະພີ່ນ້ອງ, ມື້ນີ້ກະເດີນທາງມາຫາຄອບຄົວນ້ອງທິອີກຄັ້ງໜຶ່ງ ກໍຄືຕາມຈຸດປະສົງຂອງເບິດທຸກຄົນທີ່ພ້ອມຈິດພ້ອມໃຈກັນໃນການລະດົມຊ່ອຍກັນວ່າຈະໃຫ້ນ້ອງເພິ່ນໄດ້ໄປປິ່ນປົວເນາະ ເພາະວ່າສົງສານເພິ່ນ. ອີກໜຶ່ງເພິ່ນກະເປັນຄົນທີ່ຢາກຮຽນ ຄືມາໃນມື້ນັ້ນລະ ເພິ່ນກະຈົນໄຫ້ເນາະ ກໍເລີຍລະດົມທຶນມາຈາກພໍ່ແມ່ພີ່ນ້ອງໄດ້ຢູ່ 30 ລ້ານເນາະ. ມື້ນີ້ກໍຊິເອົາມາໃຫ້ເພິ່ນ ເພື່ອໃຫ້ເພິ່ນໄດ້ຂຶ້ນໄປປິ່ນປົວຢູ່ນະຄອນຫຼວງວຽງຈັນເນາະ. ໄປ ໄປຫາຄອບຄົວເພິ່ນ. ສະບາຍດີ ສະບາຍດີທຸກຄົນ ດີມີແຮງເບິດເນາະ. ອັນໃດຢູ່ເທິງພຸ້ນບໍ? ເອົາ ລີຢູ່ຫັ້ນລະເດີ ລີຢູ່ຫັ້ນລະ FC ຂ້ອຍນີ້. ສະບາຍດີ ສະບາຍດີ. ໄປໃສຜູ້ນ້ອຍຫະ? ນີ້ ຢາກກິນເຂົ້າ ບອກສານ ຢາກກິນເຂົ້າ ບອກສານ. ອັນນີ້ມາສຳພາດນີ້ມາ ປອກຫັ້ນລະລູກ ປອກຫັ້ນລະ. ປອກຫັ້ນລະ ປອກໂລດ. ເຫັນດີໃຈບໍ່ໄດ້ເຫັນອ້າຍຕຽງມາ? ດີໃຈ ດີໃຈແຮງສ່ຳໃດ? 100. ໂອ້ ເປັນຮ້ອຍ ຊິໄດ້ໄປປົວແລ້ວເດີ. ໂດຍ. ຊິໄດ້ໄປປົວແລ້ວກະກັບມາຮຽນນຳໝູ່ໄດ້ ບາດຈັ່ງບໍ່ໄດ້ໄຫ້ເວລາເຫັນໝູ່ໄປໂຮງຮຽນເນາະ. ຊຸມື້ນີ້ກໍຍັງໄຫ້ຢູ່ບໍ່? ດີໃຈ ໄຫ້ ນົບຂອບໃຈກ່ອນເນາະ. ໄມ່ເດ້ ໄຫ້ ໄປເວົ້າໄດ້ໄປປົວ ຂອບໃຈເພິ່ນນຳ ເດີ. ໄປຕິດໄມໃຫ້ເດີ. ບັດນີ້ກໍຊິໄດ້ໄປປົວແລ້ວເນາະ. ຈົບອາຈານມາເປັນເນາະ ຈັ່ງບໍ່ໄດ້ໄຫ້ ຂຶ້ນມາ. ເປັນໄດ້ຮູ້ມື້ວານນີ້ ຮູ້ວ່າຊິໄດ້ ຮູ້ແລ້ວບໍ່ມື້ວານນີ້ວ່າອາຈານມາ ແລ້ວຮູ້ສຶກແນວໃດ? ດີໃຈແຮງ. ນອນຫຼັບຢູ່ບໍ່? ຫຼັບ. ຫຼັບຢູ່. ຝັນວ່າແນວໃດ? ບໍ່ໄດ້ຝັນ. ບໍ່ໄດ້ຝັນແນວໃດເລີຍ. ພ້ອມທີ່ຈະໄປວຽງຈັນແລ້ວບໍ່? ພ້ອມ. ບໍ່ເມື່ອຍບໍ່ລູກ? ບໍ່ເມື່ອຍເນາະ. ເພາະວ່າເປັນຫ່ວງບັດເວລາເດີນທາງຫັ້ນນະ ຢ້ານເພິ່ນເມື່ອຍ ຢ້ານເພິ່ນເມື່ອຍ ເພິ່ນອີ່ຫຍັງຫັ້ນ. ໄປນອນ ນອນໄປ ນອນໄປ ມັນນັ່ງຫຼາຍບໍ່ໄດ້ຕິ. ເຖິງອັນໃດ ໃຊ້ໝູ່ຮຽນລຸ້ນດຽວຫະ ແມ່ນເບິດບໍ່ຫະ? ນີ້ແຫຼະ ສອງຄົນເດ້. ຄິດຮອດໝູ່ຢູ່ບໍ່ເຮີ້ຍ? ຢາກໃຫ້ໝູ່ໄປຮຽນນຳບໍ່? ໂດຍ. ນັ່ງໄວ້ຈັກເທື່ອ ປີໜ້າຈັກເທື່ອລະ ໝູ່ພາຂຶ້ນໄປເລີຍ. ເບິ່ງໃຫ້ເດັກ ໄປມາພີ້ລູກ ມາພີ້ລະ ຂຶ້ນມາພີ້ ມາພີ້ມາ ຢູ່ ນີ້ບໍ່. ຂ້ອຍກໍໄປຢືນຄືນນີ້ ດຽວເບິ່ງແລ້ວກໍໄຫ້ ແລ້ວຂ້ອຍກໍໄປຢືນເບິ່ງຄລິບລາວລົງ ກໍນັ່ງໄຫ້ ລູກກໍໄຫ້ເດ້ລູກ. ຄຳເວົ້າເພິ່ນເດ້ຊະ. ຄຳເວົ້າ ເວົ້າວ່າໄຫ້ນຳໄຫ້ເວີ້. ເປັນໃດ ເປັນຫຍັງຈັ່ງໄຫ້ມື້ນັ້ນ? ໃຫ້ດີນັ້ນລະ ຍັງໃຫ້ໄປປົວ. ເຫັນບໍ່ຕຽງ ເຫັນເພິ່ນສົ່ງຮູບສົ່ງຮອຍໄປກໍແຕ່ດົນແລ້ວແຫຼະ ແຕ່ກໍບໍ່ໄດ້ມີໂອກາດເຂົ້າມາເນາະ ເພາະວ່າກ່ອນທີ່ບໍ່ຕຽງຊິໄດ້ຊ່ອຍຄົນໃດຄົນໜຶ່ງນີ້ ຄືຖ້າບຸນບໍ່ສົມພົງກັນກໍບໍ່ໄດ້ຊ່ອຍເນາະ. ໃຜຊິສົ່ງຂໍ້ມູນໄປຫຼາຍສ່ຳໃດກໍ ຖ້າບໍ່ເຫັນກັບຕາ ຖ້າບໍ່ເກີດຄວາມສົງສານ ຄືບໍ່ຕັດສິນໃຈອີ່ຫຼີເດ້. ເບິ່ງໄຟ ນີ້ໄຟໃຫ້ເຕົາ ທັງລູກ. ອັນນີ້ກໍ ແກງທານໃຫ້ອີກ ມາກິນ. ຄວາມດີໃຈຂອງຜູ້ຫຼັກຜູ້ໃຫຍ່ເນາະ. ໃຫ້ແກງທານໃຫ້ ມີການຈັດຕັ້ງ ຜູ້ໃດການຈັດຕັ້ງ? ໃຫ້ລູກມາກິນ. ຜູ້ໃດແດ່ໃນການຈັດຕັ້ງ? ລາວແລະນາຍບ້ານ. ຜູ້ນີ້ບໍ່? ໂດຍ ກະທີ່ເປັນຫຍັງຈັ່ງໃຫ້ມາມື້ນີ້ ກະເພື່ອເປັນສັກຂີພະຍານກັນເນາະ ວ່າບໍ່ຕຽງຄຳຊ່ອຍແທ້ຕາມຈຸດປະສົງ ເພາະວ່າເຮົາເຫັນ ຄືໂດຍສະເພາະແມ່ນນ້ອງທິນີ້ນະ ເປັນຄົນທີ່ຢາກຮຽນ ແລ້ວກະ ມາ ເອົາມາພີ່ນ້ອງ. ກໍຄິດໃສ່ເຮົາຖ່າຍຄລິບຍັງໄຫ້ນະ ມື້ຖ່າຍຄລິບນ້ອງເພິ່ນນະ ເພິ່ນໄຫ້ນະ. ໂລ. ວັນນີ້ໄດ້ໄປແລ້ວເນາະລູກເນາະ ໄປປົວເນາະ ດີເນາະ. ບໍ່ເຫັນບໍ່? ບໍ່ເຫັນກະຢ່າ ໃນບ້ານລາວມາແລ້ວ. ຫຼາຍຄົນທີ່ວ່າ ຢາກໃຫ້ລູກດີ ຢາກໃຫ້ລູກໄດ້ມີອະນາຄົດ. ຄົນທີ່ຕັ້ງໃຈຮຽນນີ້ມີໜ້ອຍ ຄົນທີ່ຢາກຮຽນອີ່ຫຼີນີ້ມີໜ້ອຍ. ຄັນຮຽນປີນີ້ ປໍໃດກໍລູກ? ມໍ 1. ມໍ 1 ປີນີ້. ປໍ 5 ຈົບຄັກແນ່ລະ. ໄດ້ເຄິ່ງປີ. ຮຽນໄດ້ເຄິ່ງປີແລ້ວປ່ວຍບໍ່? ປ່ວຍ ເຄິ່ງປີແລ້ວປ່ວຍ. ລາວບໍ່ໄດ້ຈົບ ບໍ່ໄດ້ໃບປະກາດຊ້ຳ. ໄດ້ ເພິ່ນວ່າໃຫ້ ຄູເພິ່ນວ່າຊິເຮັດໃຫ້ໄດ້. ແຕ່ວ່າປີມໍ 1 ນີ້ແຫຼະ ຊິເຄິ່ງປີແລ້ວ ຍັງບໍ່ທັນໄດ້ຮຽນ. ທັນໄດ້ຮຽນຈັກເມັດ ມໍ 1 ທັນໄດ້ເຂົ້າຈັກເທື່ອ ທັນໄດ້ເຂົ້າ ເວົ້າງ່າຍກໍເຄິ່ງປີແຕ່ ປໍ 5. ເພິ່ນວ່າຕາມທີ່ຖາມເພິ່ນນະ ຕຸ່ມນີ້ບໍ່ມີບັນຫາ. ເພິ່ນວ່າຕຸ່ມນີ້ມັນອາດຈະເປັນການອັກເສບ ໜ້າຈະປົວບໍ່ເກີນທິດສອງທິດກໍດີ. ຕິດເຊື້ອເນາະ ມັນຕິດເຊື້ອ. ຕາມເພິ່ນເວົ້ານະ ຖ້າໄປວິນິດໄສແລ້ວ ບ່ອນໃຫຍ່ແລ້ວມັນນະຮູ້ເນາະ. ແຕ່ທີ່ໜ້າເປັນຫ່ວງຄືກະດູກ ກະດູກທາງຫຼັງອະເນາະ ກະດູກທາງຫຼັງ ແຕ່ວ່າເປັນຫຍັງນີ້ເຮົາຍັງບໍ່ຮູ້ພີ່ນ້ອງ ເພາະວ່າມັນຕ້ອງໄດ້ໄປກວດຂ້າງໃນເນາະ. ທາງຫຼັງມັນລຶກກວ່າທາງໜ້າ ມັນຄືຢາກຫັກ. ແມ່ເດ້ ທຳອິດເປັນແນວໃດກໍແມ່ນີ້? ເຈັບສັນຫຼັງ. ຄືກັນບໍ່? ເປັນຄືກັນບໍ່ ຫຼືວ່າຈັ່ງໃດ? ບໍ່ຄືແລ້ວ. ແມ່ລູກແບບມັນບໍ່ໄດ້ເຈັບ ບໍ່ໄດ້ ມີໃບເຈັບໃບປວດ ຕອນມັນໄຂ້ຂຶ້ນມາ ຂ້ອຍແບບມັນເຈັບໂດຍສະເພາະ. ເລີ່ມເປັນຕຸ່ມແດງ ແຕກ ເຈັບ ນັ້ນເຈັບ ເຈັບສັນຫຼັງ ແບບເຈັບຄືເຈັບເສັ້ນເຈັບເອັນນີ້ນະ ເຈັບ ແລ້ວລອຍລົງມາໃສ່ແຂ້ງໃສ່ຂາ. ມີແຕ່ແບບຊີ້ເນາະ ງວດນີ້ຫັ້ນນະ ມີແຕ່ເອົາອີຫຼ້ານ້ອຍນີ້ໄປກ່ອນ ແນວໃດກໍສູ້ຊົນເອົາຫຼ້ານ້ອຍນີ້ໄປກ່ອນ ມັນດີມັນເຊົາແລ້ວ ເຈົ້າມີເຫື່ອມີແຮງແລ້ວຈັ່ງວ່າ ພະຍາດໜ້າຈະໃກ້ຄຽງກັນ ເຮົາຄິດວ່າມັນໜ້າຈະໃກ້ຄຽງກັນ. ເປັນຈັ່ງໃດ ດີໃຈບໍ່? ອ້າຍນ້ອງບໍ່? ອ້າຍນ້ອງ ລຸງເອີຍ ລຸງນ້ອງ. ຄວາມດີໃຈ. ມາ ຄັນວ່າຊັ້ນແລ້ວກໍບໍ່ເວົ້າຫຼາຍເດ້ ມາພີ້ ມາ ມາ ກະຈະຕັ້ງມາເດີ ນີ້ກໍໄດ້ ນີ້ເນາະ ນີ້ເງິນ 30 ລ້ານນີ້ ຈາກທຸກຄົນເລີຍທີ່ຮ່ວມແຮງຮ່ວມໃຈກັນເພື່ອເຈົ້າ ໃຫ້ໄປປິ່ນປົວເຈົ້າໃຫ້ດີໃຫ້ເຊົາເນາະ ເພື່ອກັບມາເຂົ້າໂຮງຮຽນ ເພື່ອໄດ້ລ້ຽງແມ່ລ້ຽງພໍ່ເດີ. ເອົາ ອັນນີ້ບ່າວຕຽງຄຳມາມອບໃຫ້ຮອດເຮືອນຮອດຊານເນາະ. ເອົາລູກ ເບິ່ງກ້ອງ ນົບນຳລູກ ຂອບໃຈນຳ. ຂອບໃຈຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອຫຼານ ຂໍໃຫ້ຢູ່ດີມີແຮງ ຢ່າໃຫ້ເຈັບຢ່າໃຫ້ໄຂ້ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເດີນທາງໄປໃສ ຂໍໃຫ້ສຸຂະພາບແຂງແຮງ ເຂັ້ມແຂງ ປອດໄພ ຂໍໃຫ້ສຸຂະພາບແຂງແຮງ ສາທຸ. ບໍ່ແມ່ນຫຍັງ ຫຼານດີໃຈຈົນໄຫ້. ເຂົາບໍ່ເຄີຍມີຄົນມາຊ່ວຍເຫຼືອຫຼານຫຼາຍສ່ຳນີ້ ຫຼານດີໃຈຈົນໄຫ້. ຫຼານຂອບໃຈບ່າວຕຽງຫຼາຍໆ. ເນາະ ນີ້ຂອບໃຈເດີ ເພິ່ນເອົາຖ່ານໃຫ້ເນາະ. ໂອ້ ຖ່ານອີ່ຫຍັງນີ້ ຫຼາຍແທ້ ເປົາ ຈັ່ງວ່າຫຼາຍເປົາແທ້ເດ້ນີ້. ເປົາໃຫຍ່ອີກ. ເປົາໃຫຍ່ອີກ. ຖືໄປ ກິນຂະໜົມເນາະ ກິນຢູ່ບໍ່? ເອີຍ ຜູ້ສາວນ້ອຍນີ້ກໍໄດ້. ໂອ້ ຖ່ານນີ້ ເອີ ມາ ຜູ້ໃດຊິກິນ? ຮະ? ຜູ້ໃດຊິກິນ? ມາ ມາ ບໍ່ຕ້ອງອາຍເດ້. ເອົາມາແລ້ວແມ່ ເຈົ້າມາຈົກເບິ່ງ ເອົາ ອັນນີ້ເອົາ ເອົາຜູ້ນີ້ນີ້ ໂອ້ ບໍ່ມີຮອດມືຜູ້ນີ້. ເອີ ມາລູກມາ ມາ ເດ້ເອື້ອຍເພິ່ນ. ໂອ້ ເອື້ອຍກົກເພິ່ນ. ຈັກປີແລ້ວເອື້ອຍ? ຈັກປີແລ້ວກໍໄດ້ 16 ເບິ່ງໜຶ່ງ 16 ແມັດເທົ່າໃດ? 38. ໂອ້ ສູງເລີຍເດ້ ຈັກໜ້ອຍກໍສູງ. ມາ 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 ໝູ່ນັ້ນມາ ຍັງຮຽນຢູ່ບໍ່ລະ? ອອກແລ້ວ. ເອົາລະ ເອົາມາແມ່ເຮີ້ຍ. ອໍ ແມ່ນຫຍັງ? ເຂົາຢ້ານກ້ອງ. ເອົາ ເອົາ ກິນຢູ່ບໍ່? ນີ້ວ່າແພນດ້າວ່າຊິ ອັນນີ້ບໍ ແພນດ້າຄອມເມັນອ້າຍຫັ້ນໃດ ແມ່ນບໍ່ ມື້ມາດອງນະ ຄອມເມັນວ່າມາຂະຍຸນີ້ເດ້ ມາແລ້ວໄປລີ້ຢູ່ໃສ ເອົາມານີ້ນະ ເຫັນບໍ່ ໃຫ້ມຶງເບິ່ງຫຼາຍໆຄົນໃຫ້ມານີ້ ເອົາ ມາພີ້ ມາພີ້ ມາພີ້ກ່ອນນະ ໂອ້ຍ ຄົນງາມບໍ່ດີ ໃສ່ບໍ່ນັ້ນເອົາມາ ສຸດທ້າຍແລ້ວເດ້ ໄດ້ນີ້ ໃຫ້ເບິ່ງກ້ອງເລີຍນີ້ ອັນນີ້ ຍັງຜູ້ໃດເດ້ ຜູ້ນີ້ເດ້ ໃສ ນີ້ໆ ໆ ຍັງໃຜ ນີ້ ແມ່ນໄດ້ຫຼືບໍ່ ຍັງຫວາ ຍັງລະຫວາ ເອົາ ເອົາ ເບິດແລ້ວ ໝົດແລ້ວ ເບິດແລ້ວ ມາຊ້າ ຂໍໂທດ ຜູ້ນີ້ບໍ ຜູ້ນີ້ເປັນສາວແລ້ວ ແອະ ເບິ່ງດູ ເບິ່ງດູ ຊື່ຫຍັງ ເອົາ ຊື່ຫຍັງ ຊື່ຫຍັງ ຮະ ບຸດດາ ບຸດດາ ກິນບໍ່ຂະໜົມ ອ້າຍມີພິເສດໃຫ້ ບໍ່ກິນ ແທ້ໆ ລະຫວ່າງຂະໜົມກັບເບີອ້າຍຕຽງ ຊິເອົາໂຕໃດ? ເອົາເບີອ້າຍກໍໄດ້ ວ້າຍ ເອົາ 2340405 ເດີ ລອງທັກເຂົ້າໄປຫາແດ່ເດີ ໂອເຄ ສາວຂະຍຸແມ່ນບໍ່? ເອົາ ເອົາໄວ້ໂອກາດໜ້າ ເອົາ ບາຍບາຍ ບາຍບາຍເດ້.